ສະບາຍດີທຸກຄົນ, ພົບເຈີກັບສາວລາວຊ່ວງເຊົ້າໆຂອງວັນທີ 20 ສິງຫາຄົມ 2569 ເນາະທຸກຄົນ. ກ່ອນທີ່ຊິອອກໄປເຮັດງານເນາະ, ສາວລາວຈະພາທຸກຄົນໄປເບິ່ງທົ່ງນາທຸກຄົນ, ໄປເບິ່ງນາສາວລາວ. ໂອ້ຍ ໄດ້ຍິນປູ່ກັບຍ່າວ່າ ຄັນແທ້ນາຂາດວ່າຊັ້ນເນາະ, ພະຍານາກເຮັດທາງວ່າຊັ້ນ. ດຽວຊິພາໄປເບິ່ງວ່າສະຖານະການເປັນແບບໃດກ່ອນອອກໄປເຮັດງານເນາະ, ວ່າຄວາມເສຍຫາຍມັນຫຼາຍປານໃດ, ເພາະວ່າມື້ວານນີ້ຝົນຕົກແຮງໆ ມື້ວານນີ້ເນາະ ວັນທີ 19 ເນາະ. ຕອນນີ້ພວກກຸ້ງກະສະຕາດລົດຈັກຖ້າແລ້ວເນາະ. ໄປ ຂີ່ລົດຈັກນັ້ນລະ ໄປເບິ່ງນຳກັນ. ທຸກຄົນ ປ້າ ສາວລາວພາມາເບິ່ງນາ ຝົນຕົກມື້ດຽວໜຶ່ງຂາດວ່າຊັ້ນ ເປັນ 4-5 ເມດ ບາງນີ້ ເຮັດຈັ່ງໃດເນາະ ບາດນີ້ເນາະ. ມັນມາບາດດຽວເລີຍນາ ກະເປັນນາແບບດິນຊາຍແມ ຂາດຫຼຸດລຸຍໄປ. ເບິ່ງທໍ່ຂ້ອຍຢູ່ເທິງອາກາດພຸ້ນ ໂອ້ຍ ພຸ້ນນະ ຈັ່ງໃດເນາະ ມັນຊິຕັນນ້ຳຢູ່ ຄັນບໍ່ເອົາແບັກໂຄພຸ້ນນະມາເຮັດ. ຄັນຄົນເຮັດນີ້ ປາດ ໜັກໜາສາຫັດເດ້ນີ້ ພີ່ນ້ອງເອີຍ ເບິ່ງຊ່ອຍແດ່. ມື້ນີ້ກະເປັນວັນທີ 20 ສິງຫາຄົມ 2569 ເນາະ. ມື້ວານນີ້ແຫຼະ ມັນຕົກຄັກຕົກແນ່ ກຳລັງຊິພາກັນໄປເຮັດງານ. ປູ່ຍ່າວ່າ ໂອ້ຍ ໄປເບິ່ງຄັນແທນາແດ່ເດີ ຄັນແທນາຂາດວ່າຊັ້ນ ເລີຍພາກັນມາເບິ່ງພຸ້ນນະ. ຄັນແດນເພິ່ນກະຂາດ ແຕ່ວ່າບໍ່ໄດ້ໄປເບິ່ງໃກ້ໆ ກະຊິຂາດໃຫຍ່ຄືກັນນີ້ລະພີ່ນ້ອງ. ເອີຍ ເຂົ້າກຳລັງຂຽວງາມຢູ່ ກຳລັງ ອັນນີ້ພັດຂາດກ່ອນ ບໍ່ມີນ້ຳຂັງໄວ້ ມັນຊິເປັນຈັ່ງໃດແລ້ວບາດນີ້. ເຂົາບໍ່ໄດ້ໃສ່ປຸຍເດ້ນີ້ທຸກຄົນ ແຕ່ວ່າມັນງາມ ເພາະວ່າສາວລາວເອົາງົວເອົາຄວາຍມາລ່າມມາລ້ຽງຢູ່ນີ້ເນາະ ມັນກະມີຝຸ່ນ ຝຸ່ນຂີ້ງົວຂີ້ຄວາຍແບບນີ້ນະ. ເບິ່ງນາປູ່ພຸ້ນນະ ມີນ້ຳຂັງ ເພາະວ່າຂອງເພິ່ນຄັນແທນາບໍ່ໄດ້ຂາດ ເຈົ້າຂອງນີ້ແລ້ວ. ເຮັດຈັ່ງໃດເອົາບາດນີ້ ມາຊ່ອຍແດ່ເດີ ຜູ້ໃດວ່າງ ຊ່ອຍປັ່ນຄັນແທນາໃໝ່ແດ່. ພຸ້ນນະ ປ້າດ ເກືອບຮອດຕົ້ນຢາງຢູ່ພຸ້ນ. ເບິດຄຳຊິວ່າ ກະເຊາະຄັກໂພດ ນາຂີ້ດິນຊາຍເປັນແບບນີ້ແຫຼະ. ເບິ່ງນີ້ ວ່າແມ່ນຮູພະຍານາກ. ໂອ້ຍ ເຂົ້າກຳລັງງາມພຸ້ນນະ. ເບິ່ງສະພາບ ທໍ່ກະທໍ່ນ້ອຍບາດນີ້ ບາດນີ້ນ້ຳມັນມາ ນ້ຳມັນມາເທື່ອດຽວ ມັນກະເລີຍສຸໄປ ຂາດຕະຫຼອດຢູ່ໝ່ອງນີ້ລະ ຂາດດຸ ເພາະວ່ານ້ຳມັນໄຫຼມາແຕ່ປ່າຢາງ ແຕ່ທາງເທິງພຸ້ນ ມັນມາລວມກັນຢູ່ນີ້ ມັນກະເລີຍຂາດ. ເຮັດຊຸປີຢູ່ນີ້ນະ ເບິດເງິນບໍ່ແມ່ນໜ້ອຍໆນະ. ໂອ້ ກໍໜໍ່ໄມ້ຂ້ອຍ. ໄປພີ່ນ້ອງ ໄປຫາເຮັດງານກ່ອນ. ເຮັດຈັ່ງໃດ ມັນເກີດແລ້ວກະປ່ອຍໄວ້ນີ້ລະ ມີເງິນຍາມໃດພຸ້ນລະ ເອົາແບັກໂຄມາເຮັດ. ໄປ ເຮັດງານນຳກັນ. ແມ່ນ ແກ່ເຂົ້າມາແຕ່ອັນອາກາດມື້ວານນີ້ ຝົນກະຕົກຄັກຕົກແນ່ ຫຳຕັ້ງແຕ່ອາກາດພຸ້ນລະໄປ ມາຮອດບ້ານ ຮອດໄພຈານ ນ້ຳຍ້ອຍດາກເລີຍລະ. ເຂົ້າກະໄດ້ ເປັນເຂົ້າແຫ້ງຊ້ຳບາດນີ້. ໂອ້ຍ ເຖົ້າແກ່ຊິວ່າຈັ່ງໃດບຸ ເບິ່ງສະພາບ ບໍ່ຢາກຊິຄິດເລີຍ ມັນຊິຖືກໄລ່ອອກຊັ້ນບໍ່ເຮົາ. ໄລ່ອອກກະໄດ້ອອກແລ້ວ. ບໍ່ໄລ່ເທົ່ານີ້ ອອກ ໄປນະ. ໂອ້ຍ ດິນຖົມໄວ້ກະໄປນຳນ້ຳເຄິ່ງໜຶ່ງ. ມັນຕົກມື້ຄືນນີ້ລະ ປູ່ກັບຍ່າພາກັນອອກມາເບິ່ງ. ຢູ່ນີ້ຂາດ ໝ່ອງມັນຂາດເພິ່ນປັ່ນຂຶ້ນໃໝ່ ເພາະວ່າເປັນຮ່ອງແບບວ່າຢູ່ແດນ. ແກ່ນ້ຳລົງຄອງໃຜຄອງມັນບໍ່. ນີ້ສາວລາວກະເດີນທາງມາຮອດສາງໃຫຍ່ແລ້ວເນາະ ສາງບ້ານອຸ້ມຈານເນາະ. ເອົາມາເບິ່ງນຳກັນພີ່ນ້ອງເອີຍ. ປາດໂທ້ ຢູ່ສາງກະບໍ່ແມ່ນທຳມະດາ ຄິດວ່າຊິປຽກແຕ່ຢູ່ເທິງລົດ ສາວລາວກະບອກກຸ້ງເບິ່ງ ນັ້ນ ນ້ຳໄຫຼເຂົ້າໄປຫາເຂົ້າ ໄປຫາເຂົ້າພຸ້ນນະ. ມານີ້ ມັນໄຫຼມາຈາກນີ້ ມັນຮົ່ວຢູ່ນີ້ ໄຫຼມາ ມາເຂົ້າບາດນີ້. ໂອ້ຍ ພໍປານວ່າມາເຂົ້າເປືອກເອົາໂລດ. ເພິ່ນເອົາ ແນວຕັກ ຕັກໃສ່ລົດ ເອົາໄປເທຫຼາຍລອບແລ້ວ ເປັນ 10 ລອບແລ້ວ ພີ່ນ້ອງເອີຍ ເບິ່ງ ຈົນເຕັມນີ້ລະ ເບິ່ງເຂົ້າ ຄວາມເສຍຫາຍຈົ່ງບັງເກີດນະ ຝົນກະຍັງລິນໆຢູ່ ພີ່ນ້ອງເອີຍ ຕອນນີ້ກະເວລາ 2 ໂມງ 33 ນາທີເນາະ 2 ໂມງເຄິ່ງເນາະ ໂອ້ຍ ພາຍຸລູກນີ້ຈັ່ງແມ່ນໂຫດຮ້າຍຊະເຫຼືອເກີນ ໂຫດຮ້າຍຊະເຫຼືອເກີນ ເຂົ້າຢູ່ເທິງລົດສະຫຼອກກັບບ່າວກຸ້ງກະບໍ່ທຳມະດາ ເບິ່ງນ້ຳ ບ່າວກຸ້ງກຳລັງເກັບຜ້າໃບ ກຳລັງຊິດຳເນາະ ສັ່ງລົດແລ້ວກະຊິດຳ ເປັນຈັ່ງໃດດຽວສາວລາວຄ່ອຍອັບເດດໃຫ້ເບິ່ງອີກເດີ ວ່າສະຖານະການເປັນຈັ່ງໃດ ເຂົ້າຢູ່ເທິງລົດສາວລາວປຽກຫຼາຍປຽກໜ້ອຍສ່ຳໃດເນາະ. ທຸກຄົນ ຕອນນີ້ກຳລັງດຳເຂົ້າລົງເນາະ ໃນເວລາ 4 ໂມງ 56 ນາທີ ຈະ 5 ໂມງ ມາຮອດຕັ້ງແຕ່ 2 ໂມງນະ ຖ້າຕັ້ງດົນ ສະຫຼຸບຄືດຳເຂົ້າລົງແລ້ວກະເຂົ້າເມືອ ບໍ່ໄດ້ໄປໃສຕໍ່ ມາເບິ່ງຜົນງານຂອງເຮົາວ່າຊິປຽກໜ້ອຍປຽກຫຼາຍສ່ຳໃດ ດຽວໃຫ້ ໂອ້ຍ ບໍ່ເປັນດອກ ໄງຫອມບັດ ແມ່ນບໍ່? ເຂົ້າມາດຳໃນໂກດັງເນາະ ເພາະວ່າດຳຄ້າງໄວ້ເບິດຄືນເນາະ ຍົກດຳໄວ້ເບິດຄືນ ນ້ຳກະໜ້າຈະຍ່ອຍອອກເບິດແລ້ວແຫຼະ ເຖົ້າແກ່ເຮົາບໍ່ລຸກມາເບິ່ງ ໂທຫາກະບໍ່ຮັບສາຍ ຝົນຕົກນອນດີເດ້. ມີບໍ່? ໄມ້ດຽວບໍ່? ຂຶ້ນໄປຈັບໂສ້ຢູ່ນີ້ນະ. ດຽວພາລົງໄປເບິ່ງວ່າເປັນຈັ່ງໃດ. ຜົນງານນ້ຳຍ່ອຍ ໄປ ໄປເບິ່ງ ອືຫື ເບິ່ງດູ ຫຍັງ ເບິ່ງມັນຕິດນຳຝາ ນິດໜ້ອຍ ເບິ່ງນະ ສ່ອງເບິ່ງ ໂອ້ ຜົນງານ ເອົາມາ ມາ ສ່ຳນີ້ລະ ບໍ່ຫຼາຍທຸກຄົນ ໄຄຢູ່ເນາະ ລອດໄປອີກວັນ ໄງຄັກ ໄປ ກະຊິ ໂຕແມ່ມັນແຮ່ງຊິບໍ່ປຽກຫຼາຍ ເພາະວ່າໂຕແມ່ມັນບໍ່ຮົ່ວ ໂຕລູກມັນມີອັນ ໂຕລູກ ຜ້າໃບໂຕລູກມັນມີຮອຍອັນ ມີຮອຍໜູກັດ ເວົ້າຜິດເວົ້າຖືກ ມີຮອຍໜູກັດເນາະ ຮອຍໜູແຫ່ນ ເນ່ຍ ເອົາອອກແລ້ວ ຢູ່ນີ້ກະປຽກສ່ຳນີ້ລະ ກອງອ້ອຍເຍາະໜຶ່ງເນາະ ໂອເຄທຸກຄົນ ສະຫຼຸບວ່າບໍ່ເປັນຫຍັງ ບໍ່ມີຫຍັງເກີດຂຶ້ນ ແລ້ວກະບໍ່ຖືກໄລ່ອອກ. ທຸກຄົນ ຕອນນີ້ກະດຳເຂົ້າລົງແລ້ວຮຽບຮ້ອຍເນາະ ໂຕລູກເນາະ ແລ້ວກະບ່າວກຸ້ງກະກຳລັງໄປດຳໂຕແມ່ ສະຫຼຸບຄືບໍ່ເປັນຫຍັງຫຼາຍເນາະ ເຂົ້າກະຕິດກະບະ ຕິດກະບະໜ້ອຍໜຶ່ງ ປະມານສາມສີ່ສອບນີ້ແຫຼະ ສາມສີ່ກະສອບເນາະ ຫວັ່ນໃຈ ເມື່ອຄືນນີ້ບ່າວກຸ້ງນອນບໍ່ຫຼັບເລີຍເນາະ ໂອ້ຍ ພໍ່ແມ່ພີ່ນ້ອງເອີຍ ຈັກຊິເຮັດຈັ່ງໃດກັບໄຮ່ກັບນາເນາະ. ຂາດກະຂາດຄັກໂພດ ບ່ອນໜຶ່ງບ່ອນດຽວກະບໍ່ວ່າດອກ ອັນນີ້ແຕ່ວ່າສາມບ່ອນພຸ້ນນະ ບ່ອນມີແຕ່ບ່ອນບັກໃຫຍ່ ເລິກກະເລິກເນາະ ວ່າແມ່ນຮູອີ່ຫຍັງນີ້ແຫຼະ ພີ່ນ້ອງເອີຍ ພາຍຸລູກນີ້ ໂອ້ຍ ລະກະສົງສານເນາະ ໜ້າສົງສານອີ່ຫຼີເດ້ ຈັງຫວັດນ່ານ ພີ່ນ້ອງເອີຍ ອຳເພີອີ່ຫຍັງ ອຳເພີປົວບໍ ອຳເພີປົວແຫຼະ ປາດໂທ້ ນ້ຳຫຼາກເນາະ ຂະໜາດທາງຍັງວ່າ ຂະໜາດຫົນທາງຍັງຊ້ຳວ່າຮື້ໄວ້ ຮື້ໄວ້ເນາະ ທາງອີ່ຫຍັງພັງໄປເບິດ ພັງທະລາຍໄປເບິດ ພີ່ນ້ອງເອີຍ ແຕ່ວ່າກະຊ່ອຍບໍ່ໄດ້ ຊ່ອຍສົ່ງກຳລັງໃຈໄປຢ່າງດຽວເນາະ ສູ້ໆ ສາວລາວກະຍັງສູ້ເລີຍ ເຂົ້າກະເກືອບບໍ່ລອດ ຄັນໄດ້ໄປສົ່ງຢູ່ໂຮງສີຢ້ານບໍ່ລອດຢູ່ເນາະ ໄຮ່ນາກະຂາດກະຫຼຸດລຸ່ຍໄປ ຄັນຕົກອີກສອງສາມມື້ນີ້ ໂອ້ ແຮ່ງຊິຂາດໃຫຍ່ ພີ່ນ້ອງເອີຍ ເປັນຈັ່ງໃດກະສູ້ຊີວິດກັນຕໍ່ໄປເນາະ ການດຳລົງຊີວິດມັນກະບໍ່ຄ່ອຍງ່າຍປານໃດດອກ ແຕ່ລະຄົນກະເຈີບັນຫາທີ່ມັນບໍ່ຄືກັນເນາະ ເອົາ ທຸກຄົນ ດຽວຄລິບນີ້ຝາກກົດໄລກົດແຊເປັນກຳລັງໃຈໃຫ້ກັບທາງຊ່ອງສາວລາວສາວໄທອີສານນຳເດີທຸກຄົນເນາະ. ດຽວເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ. ບຸກກະລົງແລ້ວລຽບຮ້ອຍ.